ຊື່ ພີລີຕຶງໄມ. ສາຍານີ້ໄດ້ມາແຕ່ໃສ? ໄດ້ມານຳເກມ. ກໍຄືເຄີຍສຳພາດພີລີໄປເມື່ອຫຼາຍປີກ່ອນເນາະ ມາຮອດປີນີ້ກໍຖືໂອກາດສຳພາດອີກຮອບໜຶ່ງເນາະ. ປັດຈຸບັນນີ້ເປັນຈັ່ງໃດແດ່? ປັດຈຸບັນນີ້ ຍ້າຍຈາກບ່ອນຢູ່ຕົວເກົ່າໄປຢູ່ໝ່ອງໃໝ່ແລ້ວ. ບາງຄົນກໍຍັງບໍ່ຮູ້ ແຕ່ບາງຄົນທີ່ຕິດຕາມພີລີກໍອາດຈະຮູ້ແລ້ວ. ກໍຄືຕອນນີ້ກະທຸກຢ່າງພີລີກະປ່ຽນໄປຫຼາຍຢ່າງເນາະ ທັງໜ້າທີ່ການງານກະລາຍໄດ້ກະຫຼາຍຂຶ້ນແມ່ນບໍ່? ທີ່ຢາກຖາມກໍຄືຢາກມາຖາມເລື່ອງຂອງການສ້າງລາຍໄດ້ຈາກເຟສບຸກເນາະ. ເຮັດຈັ່ງໃດຈຶ່ງແບບມີລາຍໄດ້ຈາກເຟສບຸກ? ເພາະວ່າບາງທີຫຼາຍໆຄົນທີ່ວ່າເຂົາເຈົ້າເບິ່ງດູ ເຂົາເຈົ້າຢາກແບບຮູ້ຫັ້ນນະ ໃຫ້ພີລີແນະນຳແດ່. ອໍ ອັນນີ້ພີລີແນະນຳໄດ້ ແຕ່ຖ້າຫາກວ່າຢາກສ້າງລາຍໄດ້ກັບມັນແທ້ ຂຶ້ນກັບຕົວເອງເລີຍ. ພີລີບໍ່ສາມາດຊ່ວຍຫຍັງໄດ້. ມັນຈະມີເກນຂອງມັນ ຖ້າຫາກວ່າສຶກສາກັບມັນແທ້ໆ. ແຕ່ວ່າທຸກຄົນເຮັດໄດ້ເດີ. ບາງເທື່ອນີ້ຄົນທີ່ເບິ່ງພີລີຢູ່ຕອນນີ້ອາດຈະເກັ່ງກວ່າພີລີກໍມີ. ຖ້າຢາກສຶກສາກັບມັນແທ້ໆ ໄປສຶກສາໃນຢູທູບອີກເດີ. ມີໃຫ້ເບິດເລີຍ. ດຽວພີລີຈະມາເຮັດຄລິບລົງໃຫ້ທີຫຼັງ. ຖ້າຫາກວ່າຢາກເບິ່ງພີລີສອນ ຄອມເມັນລົງໃນຄລິບນີ້ເລີຍ. ກົດ 1 ມາ. ຖ້າຫາກວ່າຫຼາຍຄົນເຕີບ ດຽວພີລີຈະມາສອນໃຫ້. ແລ້ວພໍຈະບອກໄດ້ບໍ່ວ່າປັດຈຸບັນລາຍໄດ້ຈາກເຟສບຸກໄດ້ເທົ່າໃດລະຕໍ່ເດືອນ? ອໍ ແລກໆນີ້ພີລີໄດ້ນຳມັນແຕ່ 100 ຫຼຽນໜຶ່ງ. ປັດຈຸບັນຕອນນີ້ພີລີໄດ້ 600 800 400 500 ກໍຈະມີໂບນັດມາອີກຫຼາຍເຕີບ. ມີໂບນັດອີກແມ່ນບໍ່? ນີ້ກໍເປັນອີກການສ້າງລາຍໄດ້ຊ່ອງທາງໜຶ່ງເນາະ ກໍຄືຢາກຈະຝາກໃຫ້ໄວໜຸ່ມລາວເນາະ ທີ່ແບບວ່າຢາກຈະສ້າງລາຍຮັບເນາະ ຈາກເຟສບຸກ ກໍສາມາດ ເຂົາເອີ້ນວ່າສຶກສາເບິ່ງໄດ້ເນາະ ເພາະວ່າພີລີກໍເລີ່ມຈາກທີ່ວ່າບໍ່ມີຫຍັງເນາະ ເລີ່ມຈາກສູນເລີຍເນາະ ເພາະອ້າຍຕີນີ້ຮູ້ຈັກຕັ້ງແຕ່ຕອນທີ່ບໍ່ທັນມີຫຍັງເລີຍເນາະ ຕັ້ງແຕ່ຕອນຂັບແພນດ້າເນາະ ຂັບອັນນັ້ນໃໝ່ໆ ຈົນມາຮອດປັດຈຸບັນກໍຖືວ່າມີທຸກຢ່າງແລ້ວ. ຍັງບໍ່ທຸກຢ່າງເລີຍ ເນາະ ແຕ່ກໍໄຄກວ່າຕອນນັ້ນ. ຕອນນັ້ນພີລີຍັງຮຽນ ສຳຄັນເລີຍກໍຄືຍັງຮຽນ ເຮັດວຽກ ຫ້ອງເຊົ່າ ກົດດັນພີລີ ແລ້ວກະເລື່ອງຄອບຄົວ. ສາຫັດນະພີລີຕອນນັ້ນ ຖ້າຫາກວ່າໃຜຕິດຕາມ. ແຕ່ວ່າຕອນນີ້ພີລີບໍ່ໄດ້ມີຫຍັງຄິດຫຼາຍແລ້ວເດີ ຜ່ານພົ້ນມັນມາ ແບບກວ່າຈະຜ່ານມາໄດ້ພີລີນະ. ໂອ້ ຢ່າໄຫ້ ຢ່າໄຫ້ ຢ່າໄຫ້. ເອົາ ໂອເຄ ສຸດທ້າຍນີ້ໃຫ້ພີລີຝາກຫຍັງໃຫ້ກັບ FC ແດ່ເນາະ ຝາກຜູ້ຕິດຕາມ ຈະມີອີ່ຫຍັງບໍ່ໃໝ່ໆ ທີ່ວ່າຈະເກີດຂຶ້ນໃນອະນາຄົດ? ອໍ ພີລີອາດຈະມາຫາອ້າຍເພິ່ນ ມີຄອນເທັນມາເຮັດກັບອ້າຍເພິ່ນ ອາດຈະ ຝາກຕິດຕາມແດ່ ຝາກຕິດຕາມອ້າຍເພິ່ນແດ່ ແລ້ວກະຝາກຕິດຕາມພີລີພ້ອມ. ອັນນີ້ແມ່ນຊ່ອງຂອງພີລີ ຝາກໄປທັກທາຍພີລີແດ່ເດີ. ຫາກໃຜສົນໃຈຢາກໃຫ້ພີລີສອນເລື່ອງເພຈເຟສບຸກນະ ຄອມເມັນກົດ 1 ມາ ດຽວພີລີຈະມາສອນໃຫ້ ຫາກວ່າຫຼາຍຄົນ.